ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາແນະນຳເພີ່ມກ່ຽວກັບເມນູຂາຍເຄື່ອງ ແລ້ວກະເມນູລູກຄ້າເນາະ. ເຂົ້າໄປເມນູຂາຍເຄື່ອງເລີຍເນາະ, ເຮົາຈະຮູ້ກ່ຽວກັບທັງໝົດເນາະ ແລ້ວກະຊຳລະເງິນແລ້ວເນາະ. ຍັງຕິດໜີ້ແມ່ນໃຜແດ່ເນາະ. ຄືຂ້າພະເຈົ້າໄດ້ແນະນຳໃນບົດກ່ອນເນາະ, ຖ້າເຮົາຈະຄຸ້ມຄອງເລື່ອງໜີ້ສິນ ເຮົາຕ້ອງມີຊື່ລູກຄ້າ, ທີ່ຢູ່ລູກຄ້າລະອຽດເນາະ ເພື່ອໃຫ້ເຮົາຕິດຕາມໜີ້ສິນເຮົາໄດ້ງ່າຍເນາະ. ແລະ ໃນນັ້ນວິທີຈັດການການຂາຍ ເຮົາກໍສາມາດໄປເພີ່ມໃບບິນໄດ້ເນາະ, ໃບບິນໄດ້. ຖ້າມີເປັນລູກຄ້າເກົ່າ ເຮົາກໍສາມາດຄົ້ນຫານີ້ເລີຍ. ຖ້າເປັນລູກຄ້າໃໝ່ ເຮົາກໍຕິກເພີ່ມຕົວນີ້ໂລດເນາະ. ຕົວຢ່າງ ຂ້າພະເຈົ້າຈະໄປຈັດການຂາຍໃຫ້ລູກຄ້າເກົ່າເນາະ, ແມ່ເຖົ້ານ້ອຍນີ້ເນາະ ມາຊື້ອີກ. ຢ່າງສິນຄ້ານີ້ ເຮົາສາມາດຍິງບາໂຄດເອົາເລີຍເນາະ ຫຼືວ່າເຮົາສາມາດເລືອກເອົານີ້ໄດ້ເນາະ. ຖ້າວ່າທ່ານຢາກສະດວກ ທ່ານໃຊ້ບາໂຄດ ທ່ານຍິງບາໂຄດເອົາເລີຍ ມັນຈະງ່າຍນະ. ບາໂຄດຕົວນີ້ ໃນຂັ້ນຕອນທ່ານເພີ່ມສິນຄ້າ ທ່ານຈະໄປເບິ່ງວິດີໂອຄືນຕົວນີ້ເນາະ ທີ່ຂ້າພະເຈົ້າໄດ້ແນະນຳໄປກ່ອນເນາະ. ຢ່າງລາວມາຊື້ຕົວນີ້ເພີ່ມເນາະ. ແຕ່ແລ້ວນັ້ນ ເຖົ້ານ້ອຍລາວຍັງມີໜີ້ສິນຢູ່ເນາະ, ຕົວຢ່າງວ່າ ຊຸດນີ້ລາວຈ່າຍແຕ່ 6 ລ້ານ ຍັງເຫຼືອ 5 ແສນນະ, ສ່ວນລົດນີ້ບໍ່ມີນະ. ບັນທຶກ ແລ້ວກໍພິມເບິ່ງ. ນະ. ຍັງຕິດໜີ້ ໜີ້ສິນເກົ່າເນາະ ມັນກໍອອກມາໝົດນະ. ຄ່າຊຳລະຊຸດນີ້ 6 ລ້ານ ລວມເປັນເງິນເນາະ. ໝາຍວ່າລວມເປັນເງິນຕົວນີ້ ມັນຄວາມໝາຍວ່າລວມຕົວນີ້ກັບຕົວໜີ້ສິນເກົ່ານີ້ນະ ຍ້ອນຍັງຕິດໜີ້ເນາະ. ຖ້າວ່າທ່ານໃຊ້ສິດແອດມິນ ທ່ານກໍສາມາດໄປເລືອກໄດ້ເດີ ຕົວນີ້ນະ ຕັ້ງຄ່າໄດ້ເນາະ. ທ່ານສາມາດຕັ້ງຄ່າໄດ້ ພິມໜີ້ສິນເກົ່າໃສ່ໃບບິນຮັບເງິນເນາະ. ຢູ່ໃນຕັ້ງຄ່ານີ້ໝົດນະ ເຫັນນະ. ຖືວ່າເຖົ້ານ້ອຍນີ້ຕິດໜີ້ສອງບິນແລ້ວນີ້ນະ. ເຮົາຢາກຮູ້ເລື່ອງໜີ້ສິນຂອງລາວກໍໄດ້ເນາະ ນະ. ຕິດໜີ້ເຖົ້ານ້ອຍເນາະ ນະ. ແຕ່ຈິງແຕ່ 11 ລ້ານເນາະ ທີ່ແທ້ມັນ 13 ລ້ານປາຍເນາະ. ຖືວ່າຂ້າພະເຈົ້າຈະໄປແກ້ໄຂຄືນເນາະ, ຈະມາແນະນຳເພີ່ມກ່ຽວກັບຕົວນີ້ອີກເນາະ. ວິທີການສະແດງສິນຄ້ານີ້ ເຮົາກໍສາມາດສະແດງໄດ້. ຕິກໃສ່ຕົວໂປ້ນີ້ ໝາຍຄວາມວ່າສິນຄ້າທີ່ວ່ານິຍົມເນາະ ບໍ່ທັນມີນະ. ຕົວຢ່າງວ່າ ການທົ່ວໄປເນາະ ສາມາດປັບປ່ຽນໄດ້ ຢາກສະແດງເທົ່າໃດເທົ່າໃດກໍໄດ້ໝົດເນາະ, ທັງໝົດບໍ່ ເຮົາຢາກສະແດງສ່ວນໃດສ່ວນໜຶ່ງກໍໄດ້ເນາະ ເພື່ອເຮົາຄົ້ນຫາງ່າຍຕົວນີ້ເນາະ. ໃນທີ່ນີ້ຂ້າພະເຈົ້າເອົາທັງໝົດເນາະ ແລ້ວກໍໄປຕິກໃສ່ກົດໄລມັນ ວ່າສິນຄ້າທີ່ໄດ້ຂາຍດີ ນິຍົມຂາຍຫຼາຍເນາະ. ສາມາດປັບປ່ຽນປັບໃຫ້ມັນໄດ້ເນາະ. ແລະ ອັນທີສອງແມ່ນເລື່ອງໜີ້ສິນນີ້ນະ ຄືເຖົ້ານ້ອຍນີ້ ຖືວ່າຕອນນັ້ນມັນຈັດການຂາຍເຄື່ອງເພີ່ມເນາະ ຂ້າພະເຈົ້າແນະນຳເພີ່ມ. ແລ້ວມາເບິ່ງຢູ່ລູກຄ້າ ບາດນີ້ອີກເມນູໜຶ່ງທີ່ຂ້າພະເຈົ້າຈະແນະນຳກໍຄືນີ້ ລູກຄ້ານີ້ ທ່ານກໍສາມາດເພີ່ມປະເພດລູກຄ້າໄດ້ເນາະ ນີ້ເນາະ. ແນ່ ຕົວຢ່າງຂ້າພະເຈົ້າມີນີ້ ຕົວແທນ ແລ້ວກໍລູກຄ້າທົ່ວໄປເນາະ ແລ້ວຍັງຄຸ້ມຄອງໄດ້ກ່ຽວກັບວັນເກີດລູກຄ້າເນາະ. ເພື່ອຫຍັງ? ຕົວຢ່າງວ່າເຮົາມີຫຼາຍລູກຄ້າຄຸ້ມຄອງຢູ່ ເຮົາຈະຮູ້ວັນເກີດລູກຄ້າໃນມື້ນີ້ມີໃຜແດ່ ເຮົາກໍຕ້ອງກວດທຸກມື້ເນາະ. ແລະ ຕົວຢ່າງເຮົາຈະມີສ່ວນຫຼຸດພິເສດໃຫ້ບໍ່ ອີ່ຫຍັງຕ່າງໆ ແລ້ວແຕ່ເນາະ ແລ້ວແຕ່ການຕະຫຼາດຂອງໄປລາວເນາະ. ທ່ານສາມາດເພີ່ມໄດ້ປະເພດໃຫ້ລູກຄ້ານີ້ເນາະ ກຸ່ມລູກຄ້າຫຍັງ ລູກຄ້າຫຍັງ ກໍຄືຄ້າຍໆກັນກັບສິນຄ້າຫຍັງຕ່າງໆ. ແລ້ວບັດນີ້ເຮົາຈະມາເບິ່ງລູກຄ້າເຖົ້ານ້ອຍນີ້ເນາະ ລາວໄດ້ ໜີ້ສິນລາວມີເທົ່າໃດເນາະ ຢ່າງສອງບິນ. ເຮົາ ຮົາສາມາດມາຄົ້ນຫາລູກຄ້ານີ້ໄດ້ເລີຍ. ໜີ້ສິນເນາະ ຂໍ້ມູນເນາະ ໜີ້ສິນລາວ 3,016,000 ເນາະ. ຖ້າທ່ານຢາກທຳການຊຳລະ ທ່ານກໍທຳການຊຳລະໄດ້ ຫຼືທ່ານຢາກປັບໂຄງສ້າງໜີ້ໄດ້ ກໍປັບໃຫ້ໄດ້ເນາະ. ຄວາມໝາຍປັບໂຄງສ້າງໜີ້ແມ່ນ ຕົວຢ່າງວ່າ ເວົ້າງ່າຍໆເນາະ ລູກຄ້າຜູ້ເສຍຊີວິດບໍ່ຫຍັງ ເຮົາບໍ່ຊ່າງຊິໄປນຳໃຜນະ ປັບໜີ້ສິນໃຫ້ມັນເປັນສູນກໍໄດ້ນະ. ຕົວຢ່າງວ່າ ນີ້ ຕົວຢ່າງວ່າໃສ່ສູນເນາະ ກໍແລ້ວແຕ່ເນາະ. ອັນນີ້ຂ້າພະເຈົ້າຈະຍົກຕົວຢ່າງວ່າ ຂ້ານ້ອຍນີ້ລາວຍັງຕິດຢູ່ 3,016,000 ເນາະ ແລະໃນມື້ ຕົວຢ່າງວ່າມື້ອື່ນ ຫຼືມື້ນີ້ລາວມາຊຳລະເອງນະ ເນາະ. ຕົວຢ່າງລາວມາຊຳລະບິນ 500,000 ຍັງເຫຼືອບິນນັ້ນເນາະ ວັນທີເດ ວັນທີຊຳລະເດ ເປັນເງິນຫຍັງນະ. ຕົວຢ່າງວ່າຂ້າພະເຈົ້າທົດລອງຊຳລະ 500,000 ສຳເລັດ. ມັນໂຫຼດມາກ່ອນ ຫັ້ນນະ ຊຳລະ 500,000 ນີ້ແມ່ນບໍ່? ມື້ລາວມາຊຳລະເນາະ ລາຍການຊື້ເຄື່ອງຜ່ານມານີ້ ລາວມີສອງບິນເນາະ ສາມາດເບິ່ງໄດ້ ແຕ່ລະບິນຂອງລູກຄ້ານີ້ເນາະ. ສາມາດແກ້ໄຂໄດ້ເລີຍເນາະ. ຮັບຂອງຂວັນເດ ຍັງບໍ່ມີຂໍ້ມູນ ໝາຍຄວາມວ່າເຮົາຍັງບໍ່ໄດ້ໃຫ້ຫຍັງລາວເນາະ. ຄືກັບເມນູລູກຄ້າເນາະ ອັນນັ້ນແມ່ນຂ້າພະເຈົ້າແນະນຳກ່ຽວກັບໜີ້ສິນ ແລ້ວກໍຄຸ້ມຄອງລູກຄ້າເນາະ. ຖ້າທ່ານຢາກເພີ່ມລູກຄ້າໃໝ່ກໍກົດເພີ່ມນີ້ໄດ້ ຫຼືວ່າທ່ານອາດຈະເພີ່ມຢູ່ໃນຂາຍເຄື່ອງພີ້ກໍໄດ້ເນາະ ມັນຈະອັນດຽວກັນເນາະ. ທີນີ້ຂ້າພະເຈົ້າຈະມາແນະນຳກ່ຽວກັບເພີ່ມຢູ່ນີ້ເນາະ ຈະອັນດຽວກັນເນາະ ເພີ່ມຂໍ້ມູນລູກຄ້າໃສ່. ຂໍ້ມູນລູກຄ້ານີ້ ໝາຍຄວາມວ່າໃຊ້ເພື່ອຕິດຕາມຫັ້ນແຫຼະເນາະ ກໍຄືຂ້າພະເຈົ້າແນະນຳຄືເມື່ອກີ້ເນາະ ລູກຄ້າຜູ້ນີ້ມັນມີໜີ້ສິນເທົ່າໃດ ຂໍ້ມູນຢູ່ໃສເນາະ ຂໍ້ມູນທີ່ຢູ່ ເບີໂທລະສັບເນາະ ໜີ້ສິນເດ ລາຍການຊື້ເຄື່ອງຜ່ານມາລາວມີຫຍັງແດ່ເນາະ ແມ່ນບໍ່? ລາວຊື້ເຄື່ອງຜ່ານມານີ້ 14 ລ້ານປາຍແລ້ວເນາະ. ຈາກນັ້ນກໍເປັນການແນະນຳເພີ່ມກ່ຽວກັບວິທີການຈັດການຂາຍເຄື່ອງເນາະ ແລ້ວກໍແນະນຳກ່ຽວກັບລູກຄ້າ ການຄຸ້ມຄອງລູກຄ້າ ໜີ້ສິນລູກຄ້າເນາະ. ເຈົ້າ ແລ້ວພົບກັນໃນວິດີໂອໜ້າເນາະ ຂໍຂອບໃຈ.